ລ່າສຸດ ຜູ້ຂັບແທັກຊີອິນໄດຣເວີຈີ້ຜູ້ໂດຍສານອາຍຸ 15 ປີເຂົ້າບ້ານພັກເພື່ອຈະອະນາຈານ. ສະບາຍດີທຸກຄົນ, ຍິນດີຕ້ອນຮັບສູ່ຊ່ອງຜູ້ໄທສະຕູດິໂອເນາະ. ມາກັນອີກແລ້ວກັບເລື່ອງລາວຂອງລົດແທັກຊີກັບຜູ້ໂດຍສານ, ເຊິ່ງວ່າເກີດຂຶ້ນເປັນຄັ້ງທີສອງທີສາມແລ້ວ. ເຫດການລ່າສຸດທີ່ວ່າໄດ້ເກີດຂຶ້ນກັບຜູ້ໂດຍສານອາຍຸ 15 ປີເນາະ, ເຊິ່ງວ່າເປັນຄົນມາຈາກຕ່າງແຂວງ ເຂົ້າມາຢູ່ໃນນະຄອນຫຼວງ, ເຂົ້າມາຫາວຽກເຮັດງານທຳຢູ່ໃນນະຄອນຫຼວງເນາະ. ສຳລັບເລື່ອງທີ່ເກີດຂຶ້ນ ໄດ້ມີຜູ້ໃຊ້ເຟສບຸກຜູ້ໜຶ່ງໄດ້ໂພສວ່າ ເອື້ອຍລ້ຽງຂອງລູກຊາຍລາວເນາະ, ນັ້ນກໍຄື ຖ້າເຮົາເອີ້ນກັນທົ່ວໄປກໍພີ່ລ້ຽງເນາະ, ພີ່ລ້ຽງເດັກອີ່ຫຍັງປະມານນີ້ເນາະ. ລາວອາຍຸ 15 ປີ ມາຈາກແຂວງຄຳມ່ວນ, ເຊິ່ງວ່າລາວມາແຕ່ບ້ານ ຍ້ອນວ່າກັບເມືອບ້ານພັກສົງການອີ່ຫຍັງປະມານນີ້ແຫຼະ. ເຊິ່ງວ່າມາຮອດຄິວລົດສາຍໃຕ້ເວລາ 16 ໂມງ 00 ນາທີ ຫຼືວ່າ 4 ໂມງແລງເນາະ. ແລ້ວກໍໄດ້ມີການເອີ້ນລົດແທັກຊີອິນໄດຣເວີ ແລະ ຕໍ່ມາໄດ້ຂຽນຕື່ມອີກວ່າ ຜູ້ຂັບແທັກຊີດັ່ງກ່າວໄດ້ຈີ້ຜູ້ໂດຍສານທີ່ອາຍຸ 15 ປີນັ້ນເຂົ້າບ້ານພັກເພື່ອຈະກະທຳອະນາຈານເນາະ. ເຊິ່ງວ່າເລື່ອງລາວລາວໂພສໄວ້ກໍຈະປະມານນີ້, ເຮົາກໍບໍ່ຮູ້ວ່າເລື່ອງຈົບລົງຈັ່ງໃດເນາະ. ແລ້ວທ່ານຜູ້ຊົມ ຜູ້ໃຊ້ເຟສບຸກກໍໄດ້ເລົ່າພໍປະມານນີ້ເນາະ. ທ່ານຜູ້ຊົມ ຈາກເຫດການໃນລັກສະນະນີ້ບໍ່ໄດ້ເກີດພຽງແຕ່ເທື່ອນີ້ເທື່ອດຽວເນາະ, ເກີດຂຶ້ນມາຫຼາຍຄັ້ງ ຫຼາຍຄັ້ງຫຼາຍທີ. ໃນຊ່ວງ 1 ເດືອນທີ່ຜ່ານມາກໍໄດ້ມີເຫດການຄ້າຍໆລັກສະນະນີ້ ກໍຄືໄດ້ມີຜູ້ຂັບແທັກຊີພະຍາຍາມຈະລວນລາມຜູ້ໂດຍສານທີ່ວ່າຂຶ້ນລົດນຳເຂົາເຈົ້ານັ້ນເນາະ ແລະ ກໍຍັງມີເຫດການຫຼາຍໆເຫດການທີ່ວ່າເກີດຂຶ້ນໃນລັກສະນະຄ້າຍໆຄືກັນນີ້ເນາະ. ເນາະທ່ານຜູ້ຊົມ, ເຊິ່ງວ່າກຸ່ມຄົນພວກນີ້ກໍເຮັດໃຫ້ການຂັບແທັກຊີນີ້ມັນເສື່ອມ ມັນເສຍຫາຍໄປຫຼາຍເນາະ. ກໍຄືເຖິງວ່າມັນເກີດເຫດການຈັ່ງຊີ້ຂຶ້ນແລ້ວເນາະ, ມັນຈະເຮັດໃຫ້ຫຼາຍຄົນບໍ່ມີຄວາມເຊື່ອໝັ້ນໃນການທີ່ຈະເອີ້ນລົດ ຫຼືວ່າຈະໃຊ້ບໍລິການກ່ຽວກັບລົດນີ້. ກ່ອນອື່ນກໍຕ້ອງບອກໄປເລີຍວ່າ ການບໍລິການແທັກຊີນີ້ມັນກໍມີຫຼາຍຄ້າຍຫຼາຍເຈົ້າເນາະ ແລະ ແຕ່ລະຄ້າຍມັນກໍມີຄົນດີແລະກໍຄົນບໍ່ດີເນາະ. ກໍຄືສຳລັບອິນໄດຣເວີນີ້ທີ່ເຮົາໄປຮູ້ພໍຄ່າວໆມາເນາະ, ກໍຄືບໍ່ໄດ້ມີສຳນັກງານ ຫຼືວ່າບໍ່ໄດ້ມີທີ່ຕັ້ງທີ່ວ່າຢູ່ໃນປະເທດລາວຂອງເຮົາເນາະ ແລະ ມັນເຮັດໃຫ້ໂຊເຟີ ຫຼືວ່າຜູ້ຂັບລົດໂດຍສານ ຂັບລົດອິນໄດຣເວີນີ້ກໍຄືຫຼົງລະເລີງເນາະ, ກໍຄືບໍ່ມີບໍລິສັດທີ່ວ່າເກັບກຳຂໍ້ມູນຂອງເຂົາ ວ່າເຂົາຈະເຮັດຜິດອີ່ຫຍັງອີ່ຫຍັງ, ກໍຄືມັນບໍ່ມີບໍລິສັດຢູ່ໃນປະເທດລາວເນາະ, ບໍ່ສາມາດສືບຫາຂໍ້ມູນເຂົາໄດ້ ຕາມທີ່ເຮົາໄປເບິ່ງຄ່າວໆມານະ, ບໍ່ມີບໍລິສັດທີ່ວ່າຈົດທະບຽນຢູ່ໃນປະເທດລາວ.